ກິນກໍຊິໝົດແຫຼະ. ເຂົ້າກິນກໍຊິໝົດໄດ້. ນີ້ຊິບໍ່ໄດ້ພາກັນໄປທຳງານບໍ່ບາດນີ້? ຢູ່ ຊວນກັນໄປທຳງານນີ້ແຫຼະ. ທ່ານໝໍເພິ່ນກໍໄປບໍ່ໄດ້ບາດນີ້. ຢູ່ ຢູ່ໄປເນາະ. ແມ່ນແຫຼະ. ໃຫ້ ເພິ່ນລົງວັດພຸ້ນແຫຼະ ເຊົ້ານີ້ແຫຼະ. ບໍ່ແມ່ນວັນສິນແຫຼະ ເພິ່ນບໍ່ໄດ້ລົງ. ອໍ ຄັນວັນສິນແລ້ວເພິ່ນຊິລົງປະຈຳບໍ່? ລົງ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລະກໍຕ່າງປະເທດນຳພີ່ນ້ອງເນາະ. ມາພົບພໍ້ກັບຊ່ອງບ່າວຈ້ອຍ Channel ອີກແລ້ວພໍ່ແມ່ພີ່ນ້ອງ. ທາງບ່າວຈ້ອຍກໍໄດ້ມາຫາທາງພໍ່ຕູ້ຄຳໄຊເພິ່ນພີ່ນ້ອງເນາະ ຫຼືວ່າຢູ່ເຮືອນທ່ານໝໍຄືເກົ່ານັ້ນແຫຼະເນາະ. ກໍຊິໄປພູດຄຸຍໄປໂອ້ລົມກັບພໍ່ຕູ້ຄຳໄຊ ພໍ່ແມ່ພີ່ນ້ອງ. ເຮົາກໍບໍ່ໄດ້ມາຢ້ຽມມາຢາມເພິ່ນກໍດົນແລ້ວລະພີ່ນ້ອງ. ເປັນຈັ່ງໃດ ແບບສຸຂະພາບຕອນນີ້ເພິ່ນເປັນແນວໃດ ແຂງແຮງຢູ່ບໍ່ ຫຼືວ່າເຈັບອ່ອນໆແອດໆເນາະ ຫຼືວ່າແນວໃດ ເລື່ອງສວນເປັນແນວໃດ ເຮັດຮົ້ວເຮັດຮາວແລ້ວລະບໍ່ ຫຼືວ່າຈັ່ງໃດ ກໍໄປສອບຖາມນຳກັນພີ່ນ້ອງ. ທາງບ່າວຈ້ອຍກໍບໍ່ໄດ້ເຂົ້າມາກໍຫຼາຍມື້ເຕີບເດ້ພີ່ນ້ອງເນາະ ບໍ່ໄດ້ມາຫາທາງພໍ່ຕູ້ຄຳໄຊເພິ່ນເນາະ. ກໍຄິດຮອດຄິດເຖິງຄືເກົ່ານັ້ນແຫຼະ ແຕ່ວ່າບໍ່ມີເວລາເຂົ້າມາ ກໍເລີຍບໍ່ໄດ້ເຂົ້າມາຫາເພິ່ນພີ່ນ້ອງ. ມື້ນີ້ມີໂອກາດເຂົ້າມາຫາທາງພໍ່ຕູ້ຄຳໄຊ ແລະກໍທ່ານໝໍພີ່ນ້ອງເອີຍເນາະ. ຈັ່ງໃດກໍໄປເບິ່ງໄປຊົມນຳກັນເລີຍພີ່ນ້ອງ. ໂອເຄເນາະ ສະບາຍດີເດີພໍ່ຕູ້. ສະບາຍດີ ໂດຍ ເຮົາກໍຈະໄປນັ່ງຄຸຍກັບເພິ່ນເນາະ ວັນນີ້. ສະບາຍດີ FC ຄືກັນພີ່ນ້ອງເອີຍ. ເປັນໄງ ກິນເຂົ້າກິນນ້ຳກັນຍັງມື້ນີ້ນະ? ໂອ້ຍ ກິນກັບແກງມະເຂືອໃສ່ຊີ້ນໄກ່. ແກງມະເຂືອໃສ່ຊີ້ນໄກ່. ເອົາມາແຕ່ໃສຊີ້ນໄກ່ນະ? ຊື້ໃນຮ້ານເຂົາແຫຼະ ຊີ້ນໄກ່ປັນນະ ຊື້ແຕ່ວານມື້ຊືນນີ້ພຸ້ນ. ອໍ ຍອມກິນ ບໍ່ມີ. ຄ່ອຍຍອມກິນເນາະ. ແມ່ນ ເຂົ້າກິນກໍຊິໝົດແຫຼະ. ເຂົ້າກິນກໍຊິໝົດໄດ້. ນີ້ຊິບໍ່ໄດ້ພາກັນໄປທຳງານບໍ່ບາດນີ້? ຢູ່ ຊວນກັນໄປທຳງານນີ້ແຫຼະ. ທ່ານໝໍເພິ່ນກໍໄປບໍ່ໄດ້ບາດນີ້. ຢູ່ ຢູ່ໄປເນາະ. ແມ່ນແຫຼະ. ໃຫ້ເພິ່ນລົງວັດພຸ້ນແຫຼະ ເຊົ້ານີ້ແຫຼະ. ບໍ່ແມ່ນວັນສິນແຫຼະ ເພິ່ນບໍ່ໄດ້ລົງ. ອໍ ຄັນວັນສິນແລ້ວເພິ່ນຊິລົງປະຈຳບໍ່? ລົງ ເອົາເຂົ້າບາດນຳນີ້ພໍລະ ມາກິນພຸ້ນນະ. ເອົາເຂົ້າກົ້ນບາດເນາະ. ທີ່ວ່າແມ່ອອກແມ່ນັ້ນເພິ່ນໃສ່ບາດຈັກຢາດນ້ຳເນາະ. ກະກິນເຂົ້າກົ້ນບາດໄປເນາະ. ເຈົ້າ. ນີ້ແຫຼະພີ່ນ້ອງເອີຍເນາະ. ໄດ້ທັງຮົ້ວທັງສວນເຮັດແລ້ວລະບໍ່ ຫຼືວ່າຈັ່ງໃດພໍ່ຕູ້? ກໍແລ້ວແຕ່ຮົ້ວແລ້ວ ບໍ່ມີແນວກາງຫັ້ນແຫຼະ. ຈັກຊິໄດ້ກິນບໍ່ໄດ້ກິນແຫຼະ ຄັນວັນນີ້ ນັ້ນແຫຼະແບ້ ເຮັດຮົ້ວໄວ້ ຄັນເຜົາໃຜ ໃຜກໍໄປຫັ້ນໄປນີ້ຢູ່ ແບ້ມາກິນແລ້ວກໍແລ້ວແຫຼະ. ມັນອອກໝົດແລ້ວເນາະ. ເຈົ້າ. ຮະ? ສ່ວນໃດ? ນີ້ແຫຼະເນາະ ພໍ່ຕູ້ຄຳໄຊ. ເຈົ້າ ເຈົ້າ ເຈົ້າ. ເພິ່ນກໍມານັ່ງນີ້ ແຕ່ຄູ່ມື້ນີ້ກໍນອນຢູ່ນີ້ ບໍ່ໄດ້ມີຄົນມາຫຼິ້ນນຳບໍ່ຄູ່ມື້ນີ້? ບໍ່ເຫັນ ບໍ່ມີໃຜ. ອໍ ມິດສະໝ້ອຍກາງຄືນກໍໄດ້ ມິດສະໝ້ອຍເນາະ. ມີແຕ່ສຽງຍຸງນັ້ນແຫຼະ ຍັງມາຫຼິ້ນ ມາພູດຄຸຍນຳເນາະ. ເພິ່ນຊິເຂົ້າມານອນນຳເຂົາຢູ່ ກະວົງ ເຂົ້າບໍ່ໄດ້ຕິ ເຂົ້າບໍ່ໄດ້ ໃຄແນ່ ໃຄແຕ່ວ່າມັນບໍ່ໄດ້ຮ້ອງເພງໃສ່ຫູປານນັ້ນເນາະ. ແມ່ນ ຄັນຮ້ອງເພງໃສ່ຫູນີ້ ໂອ້ຍ ເຈົ້າ ຄືແຕ່ກີ້ມາໄປນອນສອງສາມຄືນແຕ່ກີ້ ມາໃໝ່ຢູ່ ໂອ້ຍ ກໍວ່ານອນບໍ່ຫຼັບເລີຍ. ນອນບໍ່ຫຼັບເລີຍແທ້ເນາະ. ຢູ່ພີ້ນອນນຳເພິ່ນແຫຼະ. ນີ້ເປັນກໍແນ່ສະບາຍ ສະບາຍບໍ່? ເປັນແນວໃດຮ່າງກາຍ? ຮ່າງກາຍກໍພໍຢູ່ ພໍຢູ່ ມັນກໍໄປເຮັດວຽກໜັກບໍ່ໄດ້ແຫຼະ. ນັ້ນແຫຼະ ຄັນຊິໄປດຳນານີ້ກົ້ມໝົດມື້ ໂອ້ຍ ບໍ່ໄດ້ບໍ່? ບໍ່ໄດ້ໄປ ໂອ້ຍ ເທົ່າໃດປີເລີຍ. ອໍ ທີ່ວ່າເທົ່າໃດປີທີ່ພໍ່ຕູ້ບໍ່ໄດ້ເຮັດ. ແມ່ນ ແມ່ນ ເພາະວ່າ ເຈົ້າ ຄັນກົ້ມຫຼາຍກໍຄືວ່າແຫຼະເນາະ. ໂອ້ ກົ້ມຫຼາຍ ເຮົາຢືນຫຼາຍກໍບໍ່ໄດ້. ຍ່າງຫຼາຍກໍເພື່ອຊິຮອດກໍແຮງ. ສົມມຸດ ຢູ່ແຫຼະ ຢູ່ເຮັດເລັກໆນ້ອຍໆ ແລະພັກເຊົາ. ແບບວ່າຮ່າງກາຍ ແມ່ນ ບໍ່ແຂງແຮງຄືເກົ່າເນາະ. ເຈົ້າ ເຈົ້າ. ຢູ່ໄປແບບນີ້ ຢູ່ໄປ ຢູ່ໄປແບບ ມັນຈະຮອດ 3 ປີແລ້ວ. ບໍ່ໄດ້ໄປໄຮ່ໄປນານະ ບໍ່ໄດ້ສົນ ຊັ້ນມາຢູ່ບ້ານນີ້ແຫຼະ. ບໍ່ມີບ່ອນຢູ່ບ່ອນເຊົາແດ່ນະ ເລ່ລ່ອນໄປເນາະ. ແມ່ນ ໄປຕາມ ເຈົ້າ ທີ່ເຮົາຊິຢູ່ໄດ້ ເຮົາສະບາຍໃຈບ່ອນໃດເຮົາຢູ່ໝ່ອງຫັ້ນເນາະ. ແມ່ນ. ຄວາມສະບາຍໃຈຫັ້ນນະ ແມ່ນ ຄົນເຮົາ ຄັນວ່າຢູ່ໃສກໍບໍ່ສະບາຍໃຈ ກໍມັນກໍຢູ່ໃສກໍບໍ່ໄດ້ເນາະ. ເຈົ້າ. ເອົາແຕ່ຄວາມສຸກຂອງເຮົາ. ແລະນີ້ແຫຼະ ຄິດວ່າ ໂອ້ຍ ມີບ່ອນຢູ່ບ່ອນເຊົາຕົວເອງແຫຼະ ສະບາຍແດ່ວ່າ. ຄືແນວນີ້ບໍ່? ເອີ ເຈົ້າ. ໄຄແດ່ວ່າໄດ້ຢູ່ນຳທ່ານໝໍເນາະ. ເອີ ເລັກໆ ຢູ່ທ່ານໝໍ. ອີກຊ່ວງເອົາ ໄປເອົາປຸກຫາດປຸກຫຍັງຢູ່ ແບບບໍ່ມີແນວມຸງແນວນັ້ນແຫຼະ ພໍດີທ່ານໝໍເພິ່ນວ່າ ຢູ່ນຳຂ້ອຍນີ້ແຫຼະ ແນວໃດກໍໄດ້ ເລີຍຢູ່ນີ້ ພັກເຊົາຢູ່ນີ້ ແລ້ວຈັກຊິຮອດມື້ໃດຍາມໃດ. ຟັງເບິ່ງໄປເລື້ອຍໆເນາະ. ເຈົ້າ. ເຮົາກໍເວົ້າບໍ່ໄດ້ ນ້ອງເອີຍ ເວົ້າເປັນ ກໍເຮັດໄປ ການໜຶ້ງເຂົ້າໜຶ້ງນ້ຳໃຫ້ທ່ານໝໍກິນຄືເກົ່າເລີຍເນາະ. ເຈົ້າ ແຕ່ລະມື້. ເອີ ເຮັດຢູ່ເຮັດກິນ ຊັກເສື້ອຊັກຫຍັງໃຫ້ລາວ. ຊັກເສື້ອຊັກແພເນາະ ຄົວກິນ ຊວນລາວກິນ. ມີຫຍັງ ກໍ ບາງມື້ບໍ່ມີກໍຢູ່ ໄປຫາຊວນເພິ່ນກິນ. ຝົນຕົກ ຫາການກົບການຂຽດຊວນກິນ ຊວນກັນກິນເນາະ. ເຈົ້າ. ກິນກົບກິນຂຽດໄປ. ເຈົ້າ ກໍໄຄກວ່າວ່າເຮົາບໍ່ຫາເນາະ ພໍ່ຕູ້ເນາະ. ເຈົ້າ ເຈົ້າ. ເຮົາຫາກໍພໍໄດ້ກິນ ເພາະວ່າ ເຫັດລະງອກ ເຫັດລະໂງກບໍ່ໄດ້ອອກບໍ່? ເອີ ບໍ່ໄດ້ໄປຫາຢູ່ໂຄກ ຫາແຖວນີ້ບໍ່ມີ. ອໍ. ປາມາກໍໄດ້ເຫັດຂົມສອງສາມດອກ. ອໍ. ໄວ້ຈະກິນເຫັດຂົມກໍວ່າ ມັນກິນບໍ່ໄດ້ເພາະມັນຂົມ. ເອີ ເຈົ້າ. ມັນຕ້ອງເມືອກກັບເຫັດໂຕມັນບໍ່ຂົມເນາະ ມັນແຊບ. ເອີ ກໍເອົາແຕ່ເຫັດຂົມຢ່າງດຽວນີ້ກິນບໍ່ໄດ້ ມັນຄືນ. ເອີ ມັນຫຼາຍ ຄັນມັນຫຼາຍຈະໄດ້ຕົ້ມແລ້ວເຢັນນ້ຳມັນແຫຼະ ແກງ. ໄດ້ຢູ່. ອັນນີ້ມັນໜ້ອຍດຽວເນາະ. ມັນໜ້ອຍດຽວ. ເສຍດອກໄປເປັນຫຍັງ ມັນອຶດ ບໍ່ມີເລີຍ ຄົນມັນຫຼາຍເລີຍ. ເຂົາໄປກ່ອນແຫຼະ ເພາະນັ້ນໄດ້ ຄົນມັນໄປກ່ອນ ມາເຮົາກໍບໍ່ທັນເນາະ. ເຈົ້າ. ຕື່ນຈັກໂມງເລີຍ ໄປຍັງບໍ່ທັນເຂົາແຕ່ລະມື້. ອ້າວ ຕື່ນມາເພື່ອໜຶ້ງເຂົ້າສຸກພຸ້ນ ຈັ່ງ ອໍ ຊິໄດ້ໄປຢູ່. ເຂົາລົດ ມີຜູ້ໜຶ້ງເຂົ້າຖ້າແລ້ວເຂົາກໍໄປ ແລ້ວເຂົາຕີໄປ ເພິ່ນມາຢູ່ ເພິ່ນຈົນມາ ເຈົ້າໄດ້ຕ້ອງໄປຫາເນາະ. ແມ່ນ. ຈະວ່າໄປຢຽບຂີ້ເຂົານັ້ນແຫຼະ. ເອີ ເຜີໆຢຽບຂີ້ເຂົາຊ້ຳ. ໂອ້ຍ ບໍ່ໄປດີກວ່າວ່າ. ແມ່ນແຫຼະ ຄັນວ່າເຮົາໄປຫາກ່ອນ ກັບມາໜຶ້ງເຂົ້າກໍ ແມ່ນແຫຼະ ມັນກໍສວຍ. ຄັນຄືເຫັດປວກເຫັດຫຍັງມັນອອກຫຼວງຫຼາຍ ອອກທົ່ວທີບເລີຍ ຫານຳນີ້ກໍພໍໄດ້ກິນ. ອັນນີ້ເຫັດລະໂງກແລ້ວ ມັນຮ້ອນ ມັນອອກແລ້ວ ບ່ອນອອກ. ແມ່ນແຫຼະ ມັນອອກແຕ່ບ່ອນອອກແຫຼະ ບ່ອນບໍ່ອອກ ບ່ອນບໍ່ເຄີຍເອົາ ມັນກໍບໍ່ອອກຄືກັນແລ້ວ. ນີ້ ອີກບໍ່ພໍເຂົາໄປການເຮົາກາງຄືນຈ້ະ. ແມ່ນແລ້ວ. ຄົນເກັ່ງເຂົາໄປຫາການເນາະ ຊົ່ວມັນອອກ ເຈົ້າໄປຫາມື້ເຊົ້າກໍຊິພໍຫຍັງ. ແມ່ນແຫຼະ ບັດກາງຄືນກໍໝູ່ກໍເອົາແລ້ວເນາະ. ເຈົ້າ. ໝູ່ການໝົດຄືນ ບັດຕອນເຊົ້າກໍຄົນໄປຫາອີກ. ໂອ້ຍ ຄັນມັນເຫຼືອ ບໍ່ໄປດີກວ່າ. ມັນເຫຼືອແຕ່ ຄັນມັນເຫຼືອກໍ ແມ່ນແຫຼະ ດຳດອກຫັ້ນແຫຼະ. ແມ່ນແຫຼະ. ຄັນວ່າໂຕໃດເຂົາບໍ່ເຫັນ ສ່ວນຫຼາຍມັນບໍ່ຫວິດຕາເຂົາຈັກເທື່ອນະ. ໂອ້ ເຮັດລະໂງກ ຍິງໂຄມມາບຂາວເລີຍ. ເຈົ້າເຂົ້າຄ່ອຍອອກ ຄ່ອຍອອກ ເຈົ້າເຂົ້າຢູ່ຫັ້ນ. ແມ່ນແຫຼະ. ບ່ອນວ່າພື້ນທີ່ມັນກໍເລີຍແບບ ຄົນມັນຫຼາຍເນາະ. ຄົນມັນຫຼາຍ ພື້ນທີ່ບ່ອນທີ່ຫາແບບມັນບໍ່ຫຼາຍ ມັນບໍ່ນ້ອຍ ນ້ອຍ. ມັນມີແຕ່ໄຮ່ມີແຕ່ນາຄົນມັນ. ແຕ່ໄຮ່ມີແຕ່ນາ ຄົນຄູ່ມື້ນີ້ເນາະ ປ່າຮົກສ່ຳໃດກໍເປັນໄຮ່ເປັນນາເປັນດົງ ເປັນ ແມ່ນແຫຼະ ສວນເຂົາໝົດແລ້ວ. ໂຄກວ່ານີ້ໄປມອກມາກິນບັດນີ້. ກວ້າງຢູ່ແຖວນີ້ ໄປພຸ້ນ ມາກິນຈົນມອກ. ມີແຕ່ບັກຫີນເນາະ. ມັນອອກກໍຊ່ຳມັນອອກຫັ້ນແຫຼະ ເລັກໆນ້ອຍໆ. ຜູ້ຮູ້ຈັກອີ່ຫຼີເດ້ ມັນຍັງຊິຮູ້ຈັກວ່າບ່ອນເຫັດອອກ. ເຈົ້າ ເຂົາບໍ່ແມ່ນວ່າ ເຂົາບໍ່ເຄີຍເອົາແຕ່ລະປີແຕ່ລະເດືອນ ມັນອອກ. ບັດຜູ້ບໍ່ເຄີຍນີ້ກໍຄືວ່າແລ້ວ ໄປຢູ່ ຈັກຊິໄປ ໄປກໍໄປຊື່ໆ ມາກໍມາເປົ່າໆແລ້ວແຫຼະ. ນອກຈາກເຈົ້າຊິຟຸກອີ່ຫຼີລໍ ເຈົ້າ ເນາະ ມັນຍັງຊິໄດ້. ຊິພໍ່ຕູ້ຊິເອົາເມຍອີກບໍ່ນີ້ ຫຼືວ່າຢ່າເລີຍ? ຢ່າແລ້ວ ຢ່າແລ້ວບໍ່? ໂອ້ຍ ເຖົ້າລະ ຢູ່ຜູ້ດຽວລະພໍເນາະ. ພໍ. ຄັນເອົາໄປກໍດູແລເຂົາບໍ່ໄດ້. ແມ່ນແຫຼະ. ແຕ່ເອົາໄປນີ້ກໍຍ້ອນເຮົາເຮັດວຽກບໍ່ໄດ້ເລີຍ ເຂົາເລີຍປະ ເພິ່ນ ຈຶ່ງປະ ເພິ່ນຊິສົ່ງໜີ. ຄັນເຮັດວຽກໄດ້ເພິ່ນຄືຊິບໍ່ສົ່ງເຮົາໄປຢ່າງນີ້ເນາະ. ເຈົ້າ ເຈົ້າ. ລູກເຕົ້າກໍບໍ່ໄດ້ຖາມບໍ່ວ່າໄປໃສຫຍັງ? ບໍ່ ເຂົາບໍ່ໄດ້ຖາມ ເຂົາກໍບໍ່ຢູ່ນະ ເຂົາກໍຢູ່ໄຮ່ຢູ່ນາຂອງເຂົາກໍດີ ເຂົາກໍບໍ່ໄດ້ສົນໃຈ ເຂົາກໍຄອບຄົວເຂົານະ. ຢ້ານວ່າມາ ຢ້ານວ່າມາຖາມຂ່າວຖາມຄາວວ່າ ພໍ່ເປັນຈັ່ງໃດ ຮ່າງກາຍຈັ່ງຊັ້ນຈັ່ງຊີ້. ບໍ່ ເຂົາບໍ່ໄດ້ຖາມນະ. ເຂົາກໍຮູ້ຈັກຮ່າງກາຍຂອງເຮົາ. ແລ້ວພໍຢູ່ໄດ້ກໍລະຢູ່ໄປຫັ້ນແຫຼະ. ເຮັດໃດ ຢ້ານວ່າໄດ້ ຜ່າຕັດໄປຫຍັງກໍບໍ່ມີໝົດແຫຼະ. ຢ້ານວ່າໄດ້ ຂາຍແຫຼະ ຢ້ານວ່າໄດ້ຊີ້ນໄດ້ປາມາໃຫ້ພໍ່ກິນປີ້ງ. ບໍ່ ບໍ່ມີ. ອັນນັ້ນໄກ່ບໍ່? ມີແຕ່ວັນນີ້ນາຍດອງຜູ້ເອົາເມຍຢູ່ບ້ານຕູມ ເຂົາທຳງານຢູ່ພຸ້ນ. ຝາກປອງປາສອງປອງມາໃຫ້ກິນ. ກັບໝີ່ ອັນນັ້ນຖົງໜຶ່ງ. ນາຍດອງ ນາຍດອງມາ. ນາຍດອງບ້ານຕູມ. ເພິ່ນມາຫຼິ້ນນຳບໍ່? ກໍບໍ່ໄດ້ມາຫຼິ້ນ ມາໃຫ້ແລ້ວກໍເມືອເຮືອນເຂົາຢູ່ຫັ້ນ ເຂົາມາແຕ່ນາ. ເອົາຜັກບົ້ງ ມະເຂືອມາໃຫ້ກິນ ເຂົາກໍນອນຫັ້ນ ໄປເຊົ້ານີ້. ເພາະວ່າທາງນາຍດອງ ທາງລູກທາງນີ້ ລູກບໍ່ ຫຼືວ່າຫຍັງ ເອີ້ນນາຍດອງ? ນາຍດອງ ລູກຊາຍເຮົາໄປເອົາລູກສາວເຂົາ. ອໍ ເອີ້ນນາຍດອງເຮົາ. ເພິ່ນເອົາມາໃຫ້ກິນ. ເຂົາຢູ່ກຸງເທບບໍ່? ກຸງເທບພຸ້ນ. ເຂົາຝາກມາແຫຼະ ທາງນີ້ແບ່ງມາໃຫ້ ນາຍດອງແບ່ງມາໃຫ້. ແບ່ງມາໃຫ້ກິນເນາະ ພໍໄດ້ກິນ. ເພິ່ນກໍເວົ້າຢູ່ວ່າເພິ່ນເຫັນເຈົ້າຢູ່ບໍ່ໃນຄລິບໃນຫຍັງ? ຢ້ານວ່ານາຍດອງເວົ້າສູ່ຟັງວ່າ ໂອ້ ເຈົ້າໄດ້ອອກຄລິບຢ່າງຊັ້ນຢ່າງຊີ້ນະ. ເພິ່ນບໍ່ໄດ້ເວົ້າບໍ່? ບໍ່ ບໍ່ໄດ້ເວົ້າ ຢ້ານເຂົາບໍ່ມີໂທລະສັບໄປຈ້ະ. ອໍ ບໍ່ຮູ້ຄືກັນ ຢ້ານວ່າລູກທາງນັ້ນເຫັນແລ້ວມາເວົ້າວ່າ ຈັ່ງແຫຼະ ພໍ່ເຂົາເຫັນກໍລາວບໍ່ໄດ້ເວົ້າ. ຊິເຫັນຢູ່ດອກ ຖ້າເຂົາເບິ່ງເນາະ ຖ້າເຂົາມີ ຖ້າເຂົາມີກໍອາດຊິເຫັນ. ມີແຕ່ນາຍດອງເວົ້າວ່າ ດີແລ້ວ ສະຫຼອງເອີຍ ຢູ່ນີ້ກໍດີ ຢູ່ນຳທ່ານໝໍເພິ່ນນີ້ແຫຼະ. ເພິ່ນເວົ້າສ່ຳນັ້ນແຫຼະ ເພິ່ນບອກ. ຄືຊິເຂົາຮູ້ຈັກແລ້ວ. ແມ່ນ ເຂົາກໍຮູ້ຈັກແລ້ວ. ເຂົາຈຶ່ງນຳມາຮອດພີ້ຫະ ຢູ່ ແມ່ນ ອັນຢູ່ນີ້ ເຂົາກໍຈົນຝາກໝີ່ຝາກຫຍັງມາໃຫ້ກິນ. ຮັລໂຫຼ ນະ ຮັລໂຫຼ ວ່າຈັ່ງໃດ? ຮັລໂຫຼ ຮັລໂຫຼ ຢູ່ເຮືອນທ່ານໝໍ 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 ມາໄດ້ແມ. ກຳລັງຊິອອກໄປ. ຂ້ອຍກຳລັງຊິອອກໄປ. ບ່າວແພດກຳລັງຊິອອກ ແຕ່ຂ້ອຍຍັງບໍ່ໄດ້ອອກ. ແຕ່ບອກໃຫ້ທ່ານຈົບຄລິບ. ໂອເຄ ໂອເຄ ນີ້ແຫຼະພີ່ນ້ອງເນາະ ທາງພໍ່ຕູ້ຄຳໄຊເພິ່ນກະໄດ້ຢູ່ກັບທ່ານໝໍກະດີເນາະ. ເຈົ້າ ໄດ້ຢູ່ໄດ້ເຊົາ ໄດ້ພັກອາໄສ ເຈົ້າ ນອນຫຼັບ ຝັນດີ ຝັນດີ ເລກເດັດ ແມ່ນ ໂຕຫຍັງອອກ ກະນອນກະຫຼັບດີຢູ່ບໍ່? ດີຢູ່ ຫຼັບດີຢູ່ ຫຼັບດີ. ແຕ່ວ່າທ່ານໝໍມາປຸກເລື້ອຍໆ? ບໍ່ ລາວບໍ່ປຸກ ລາວບໍ່ໄດ້ປຸກດອກ. ແຕ່ລະມື້ມີແຕ່ຂ້ອຍແຫຼະປຸກເພິ່ນ. ລາວບໍ່ປຸກດອກເນາະ ຄຸມື້ນີ້ ທາງລົມເພິ່ນໃສຢູ່ເດ້. ພາກັນນອນສອງເຖົ້າ. ເຈົ້າ. ນອນກັບ ກາງເວັນນີ້ກໍໄປເນາະ ຄັນວ່າມີແນວ ອັນນັ້ນກໍໄປ. ມີແຕ່ໄປເລີຍເພິ່ນນະ. ຢາກນີ້ ແລ້ວຍ່າງຫັດ ອອກກຳລັງກາຍບໍ່? ແມ່ນແຫຼະ ຍ່າງນີ້ກໍຈະໄດ້ບໍ່ເປັນຫຍັງແລ້ວ ເພິ່ນເອົາບຸນເລີຍ ບໍ່ເປັນໄປໄປ. ເອົາບຸນໃສອີກ? ອ້າວ ບຸນເດືອນ 9 ເດືອນ 10 ນັ້ນແຫຼະ. ເນາະ. ເຈົ້າ. ຜັກໝາກຜົນລະໄມ້ເຈົ້ານີ້ຂຶ້ນໝົດແລ້ວບັດນີ້? ຂຶ້ນແລ້ວ. ຂຶ້ນໝົດແລ້ວເນາະ. ເຈົ້າ. ສວຍງາມແລ້ວ ເພາະວ່າ ບໍ່ມີແຕ່ປຸຍໃສ່ແຫຼະ ມັນງາມ. ໂດຍ ໂອເຄ ພີ່ນ້ອງເອີຍ ຄລິບນີ້ກໍຊິບໍ່ມີຫຍັງຫຼາຍ ເພາະວ່າເຮົາກໍມາອັບເດດລຸງຄຳໄສເພິ່ນ ກໍມາຖ່າຍໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມ ເພາະວ່າທາງລຸງເພິ່ນກໍຢູ່ກັບທ່ານໝໍຄືເກົ່ານັ້ນແຫຼະ ພີ່ນ້ອງເອີຍ. ຈັ່ງໃດກໍເປັນກຳລັງໃຈໃຫ້ແດ່ເດີ ພໍ່ແມ່ພີ່ນ້ອງ FC ທີ່ຮັກແພງທຸກທ່ານທຸກຄົນ ຊ່ວຍເບິ່ງຄລິບບ່າວຈ້ອຍແດ່ເນາະ. ເຈົ້າ. ຈັ່ງໃດກໍເປັນກຳລັງໃຈໃຫ້ພີ່ນ້ອງເອີຍ. ນີ້ແຫຼະ ທາງລຸງເພິ່ນກໍຢູ່ກັບທ່ານໝໍແບບນີ້ຕະຫຼອດນັ້ນແຫຼະເນາະ ແຕ່ບໍ່ຮູ້ວ່າສັກວັນໜຶ່ງເນາະ ເຮົາກໍບໍ່ແນ່ນອນ. ເຈົ້າ ເຈົ້າ ເຈົ້າ. ຊີວິດຂອງຄົນເຮົາພີ່ນ້ອງເອີຍເນາະ ມັນກໍບໍ່ແນ່ບໍ່ນອນ ໃຜກໍຄືກັນແຫຼະ. ໂອເຄ ສະຫວັດດີ ແລະ ສະບາຍດີ. ສະບາຍດີ ສະບາຍດີ ສະບາຍດີ.